ໃໝ່ວ່າຄົນພິການທີ່ພວກເຮົາມາກໍເປັນຄົນລະແບບກັນ. ໄປ ເຮົາເຂົ້າໄປເຊັກອິນກັນ. ແຕ່ໂຕນີ້ຮູ້ສຶກວ່າໄຟມັນຈະເບົາລົງນະທຸກຄົນ, ຕອນນັ້ນມັນຈະແຈ້ງກວ່ານີ້. ຈຸດໜຶ່ງ ນີ້ທຸກຄົນ ຫ້ອງພວກເຮົາເນາະ. ໂຕນີ້ຈະມີແວ່ນໃຫຍ່ໆ ເປັນແວ່ນແຍງໃຫຍ່ໆ ຫ້ອງນ້ຳ. ອັນນີ້ເຂົ້າໄປຫ້ອງນ້ຳກ່ອນ. ນີ້ເປັນຫ້ອງນ້ຳນະທຸກຄົນ, ຈະແຄບກວ່າໂຕທີ່ເຮົານອນມື້ນັ້ນເວີຍ. ຍັງຈະມີອ່າງອາບນ້ຳໃຫ້ນະທຸກຄົນ. ນີ້ ມີກາເຟ ມີຊາເນາະ, ມີຕົ້ມໝີ່ໃຫ້ ນ້ຳດື່ມສອງຕຸກ, ຕູ້ເຢັນກໍບໍ່ມີຫຍັງເນາະ, ມີທີວີໃຫ້. ນີ້ ແລ້ວກໍເປັນຫ້ອງແບບນີ້ ຄວບຄຸມແອ ທຸກຢ່າງຢູ່ໄດ້ໝົດເລີຍ. ໂອເຄເລີຍທຸກຄົນ ໂຮງແຮມໂຕນີ້. ໂອ້ ບໍ່ມີວິວຫຍັງປານໃດເນາະ. ນີ້ ທຸກຄົນ ເມື່ອກີ້ເຮົາລືມເປີດໄຟໝົດເນາະ, ດຽວນີ້ເຮົາເປີດໝົດລະ. ໂອ້ ງາມຂະໜາດເລີຍບັດນີ້. ນີ້ ທຸກຄົນສະບາຍດີ ເຊົ້າວັນເສົາເນາະ. ເປັນງຽບໆເນາະ, ຈະເປັນພວກກາເຟ ໄຂ່ດາວ ໄມ່ມີຄົວ. ແມ່ນ ໜ້ອຍກວ່າເກົ່າ. ບໍ່ ແຕ່ວ່າກໍສັ່ງໄດ້ຄືກັນ ມີຄົວ ອັນມີຄົນເຮັດໃຫ້ຄືກັນ. ເປີດ 7 ໂມງຫາ 20 ໂມງ. ໂອ້ ວ້າ ແຕ່ວ່າຮ້ອນຂະໜາດເລີຍ ບໍ່ມີຜູ້ໃດລອຍເລີຍ. ມາເຫັນລົດໄຟຟ້າເລີຍ.